ທ່ານຜູ້ຊົມຮູ້ບໍ່ວ່າ ເມື່ອຄັ້ງອະດີດ, ວຽງຈັນເຄີຍມີຮູບປັ້ນຂອງໂອກຸສ ປາວີ. ໂອກຸສ ປາວີ ເປັນທັງນັກສຳຫຼວດ ແລະ ນັກການທູດຂອງຝຣັ່ງໃນບັນດາປະເທດອາຊີຕາເວັນອອກສຽງໃຕ້. ຊື່ສຽງຂອງເຂົາໂດ່ງດັງຈົນໄດ້ຕັ້ງຊື່ເປັນຖະໜົນຫຼາຍສາຍໃນປະເທດຝຣັ່ງ ແລະ ຍິ່ງໄປກວ່ານັ້ນ, ຮູບປັ້ນອະນຸສອນສະຖານທີ່ສ້າງຂຶ້ນເປັນກຽດແກ່ປາວີ ທັງໃນປະເທດຝຣັ່ງ ແລະ ໃນວຽງຈັນ, ເຊິ່ງຕັ້ງຢູ່ໃນບໍລິເວນໜ້າໂຮງແຮມລ້ານຊ້າງໃນປັດຈຸບັນ, ຫຼໍ່ດ້ວຍທອງສຳລິດ, ປະກອບດ້ວຍສ່ວນປະກອບຫຼັກສອງສ່ວນຄື ຮູບປັ້ນຂອງປາວີໃນທ່າຢືນ ແລະ ສ່ວນທີສອງຄືຮູບປັ້ນຍິງຊາຍຂອງຊາວລາວທີ່ກຳລັງຖວາຍເຄື່ອງບັນນາການ, ເຊິ່ງຕັ້ງຢູ່ເທິງຫີນອ່ອນ ແລະ ແກະສະຫຼັກຂໍ້ຄວາມວ່າ ໂອກຸສ ປາວີ 1847 ເຖິງ 1945. ໂອກຸສ ປາວີ ມີບົດບາດສຳຄັນຢ່າງຍິ່ງຕໍ່ຝຣັ່ງໃນການປົກຄອງດິນແດນລາວ. ຍ້ອນກັບໄປໃນຄັ້ງອະດີດ, ເມື່ອຝຣັ່ງຍຶດດິນແດນຫວຽດນາມ ແລະ ກຳປູເຈຍໄດ້ແລ້ວ, ແຕ່ປະເທດລາວຕອນນັ້ນຍັງເປັນຫົວເມືອງຂຶ້ນຂອງສະຫຍາມ. ໂອກຸສ ປາວີ ຈຶ່ງເປັນຜູ້ຍື່ນຄຳຂາດຕໍ່ພະຈຸລະຈອມເກົ້າເຈົ້າຢູ່ຫົວ, ເຈົ້າຊີວິດຂອງສະຫຍາມໃນເວລານັ້ນ, ໂດຍຄົນທົ່ວໄປຮູ້ຈັກກັນໃນນາມວິກິດ ລສ 112 ໂດຍໃຫ້ສະຫຍາມຍົກດິນແດນຝັ່ງຊ້າຍແມ່ນ້ຳຂອງທີ່ກຳລັງມີເລື່ອງຜິດພາດໃຫ້ກັບຝຣັ່ງທັງໝົດ. ແຕ່ເມື່ອສະຫຍາມໃຫ້ຄຳຕອບທີ່ບໍ່ເປັນທີ່ພໍໃຈ, ປາວີຈຶ່ງເດີນທາງອອກຈາກລາຊະອານາຈັກສະຫຍາມທັນທີ, ຖືເປັນການຕັດຄວາມສຳພັນທາງການທູດ. ຕົ້ນຕໍຂອງວິກິດການ ລສ 112 ເລີ່ມຕົ້ນມາຈາກຄວາມພະຍາຍາມຂອງຝຣັ່ງໃນການຂະຫຍາຍອຳນາດເໜືອດິນແດນລາວ, ໂດຍອ້າງຄວາມສຳພັນທາງຊາດຕິພັນ ແລະ ປະຫວັດສາດລະຫວ່າງລາວກັບຫວຽດນາມ, ເຊິ່ງຢູ່ພາຍໃຕ້ການອາລັກຂາຂອງຝຣັ່ງ. ຝຣັ່ງຈຶ່ງຖືວ່າດິນແດນລາວຄວນຢູ່ໃນຂອບເຂດອິດທິພົນຂອງຕົນ. ການແຕ່ງຕັ້ງໂອກຸສ ປາວີ ເປັນຮອງກົງສຸນຝຣັ່ງປະຈຳຫຼວງພະບາງ ໃນປີ ຄ.ສ. 1886 ກົງກັບປີ ພ.ສ. 2429 ເຮັດໃຫ້ຝຣັ່ງມີບົດບາດໃນການແຊກແຊງກິດຈະການພາຍໃນລາວຫຼາຍຂຶ້ນ. ຂະນະດຽວກັນ, ຝ່າຍສະຫຍາມຍັງຄົງຖືສິດເໜືອຫົວເມືອງລາວ ຈາກຫຼັກຖານທາງປະຫວັດສາດ ແລະ ການປົກຄອງ, ຈົນນຳໄປສູ່ຄວາມຂັດແຍ່ງຊ້ຳຊ້ອນ. ຝຣັ່ງຈຶ່ງໄດ້ໃຊ້ເຫດການປະເຊີນໜ້າກັນລະຫວ່າງເຈົ້າໜ້າທີ່ສອງຝ່າຍ ເປັນຂໍ້ອ້າງໃນການຂົ່ມຂູ່ ແລະ ຮຽກຮ້ອງທາງການທູດ. ເຊິ່ງລັດຖະບານສະຫຍາມກໍພະຍາຍາມເຈລະຈາແກ້ໄຂໂດຍສັນຕິວິທີ, ແຕ່ບໍ່ປະສົບຜົນສຳເລັດ. ຈາກນັ້ນກອງທັບເຮືອຝຣັ່ງກໍໄດ້ຍົກເຮືອຮົບປະກອບດ້ວຍເຮືອແອງກອງສຕອງ, ເຮືອກໍເມັກ ແລະ ເຮືອມອງບາຕິວແຊ ເຂົ້າມາປິດອ່າວໄທ. ຄວາມຕຶງຄຽດເຖິງຈຸດສູງສຸດ ເມື່ອຝຣັ່ງສົ່ງເຮືອຮົບສອງລຳ ໄດ້ແກ່ ເຮືອແອງກອງສຕອງ ແລະ ເຮືອກໍເມັກ ເຂົ້າມາປາກແມ່ນ້ຳເຈົ້າພະຍາໃນເດືອນກໍລະກົດ ປີ ຄ.ສ. 1893 ກົງກັບປີ ພ.ສ. 2436 ເກີດການຍິງປະທະກັນກັບປ້ອມພະຈຸລະຈອມເກົ້າ, ເຊິ່ງຝ່າຍສະຫຍາມເສຍປຽບໃນທາງດ້ານກຳລັງຮົບ ແລະ ການສະໜັບສະໜູນທາງດ້ານການເມືອງໃນລະດັບນານາຊາດ. ສຸດທ້າຍສະຫຍາມຕ້ອງຍິນຍອມລົງນາມໃນສົນທິສັນຍາ ເມື່ອວັນທີ 3 ຕຸລາ ປີ 1893 ໂດຍຍິນຍອມຍົກດິນແດນຝັ່ງຊ້າຍແມ່ນ້ຳຂອງທັງໝົດໃຫ້ຝຣັ່ງ, ລວມເຖິງຫຼວງພະບາງ, ວຽງຈັນ ແລະ ຈຳປາສັກ. ຜົນລັບຂອງວິກິດການນີ້ບໍ່ພຽງແຕ່ເຮັດໃຫ້ສະຫຍາມສູນເສຍດິນແດນເປັນວົງກວ້າງ, ແຕ່ຍັງເປັນບົດຮຽນສຳຄັນທີ່ນຳໄປສູ່ການປະຕິຮູບລະບົບຂ້າລາຊະການທະຫານ ແລະ ການຕ່າງປະເທດຂອງປະເທດສະຫຍາມ ເພື່ອທຳລົງເອກະລາດພາຍໃຕ້ແຮງກົດດັນຈາກລັດທິອານານິຄົມຂອງຕາເວັນຕົກໃນຍຸກຈັກກະວັດນິຍົມ, ເຮັດໃຫ້ສະຫຍາມຍອມປະຕິບັດຂໍ້ຕົກລົງຮຽກຮ້ອງ ແລະ ຍົກດິນແດນລາວທັງໝົດໃຫ້ແກ່ຝຣັ່ງໃນພື້ນທີ່ປະມານ 143,800 ຕາລາງກິໂລແມັດ. ເຊິ່ງຕໍ່ມາ ໂອກຸສ ປາວີ ກໍໄດ້ດຳລົງຕຳແໜ່ງເປັນຂ້າຫຼວງໃຫຍ່ຂອງດິນແດນໃໝ່ ແລະ ຝຣັ່ງກໍໄດ້ສ້າງອະນຸສາວະລີຂອງປາວີ ທີ່ໄດ້ຮັບການກາບໄຫວ້ຈາກຊາຍຍິງຊາວລາວ ເພື່ອສະດຸດີແກ່ຜົນງານຂອງປາວີ, ເຊິ່ງຕັ້ງຢູ່ໃນນະຄອນຫຼວງວຽງຈັນ. ເຊິ່ງຫຼັງຈາກປະເທດລາວໄດ້ຮັບເອກະລາດ, ອະນຸສາວະລີຂອງປາວີກໍຖືກຮື້ຖອນ ແລະ ແຍກຊິ້ນສ່ວນ, ບາງສ່ວນກໍນຳລົງໄປຖິ້ມໃນແມ່ນ້ຳຂອງ. ການກະທຳເຊັ່ນນີ້ສະແດງອອກຢ່າງຊັດເຈນໃນການປະຕິເສດອະດີດອານານິຄົມ ແລະ ການທຳລາຍສັນຍະລັກຂອງຜູ້ກົດຂີ່. ຕໍ່ມາສະຖານທູດຝຣັ່ງປະຈຳນະຄອນຫຼວງວຽງຈັນ ໄດ້ກູ້ນຳໄປເກັບຮັກສາໄວ້ທີ່ສະຖານທູດ. ສ່ວນຮູບຫຼໍ່ຊາຍຍິງຊາວລາວ ກໍໄດ້ນຳໄປເກັບຮັກສາໄວ້ທີ່ສະໜາມຫຍ້າໜ້າຫໍພະແກ້ວວຽງຈັນຈົນເຖິງປັດຈຸບັນນີ້. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອຈະບໍ່ໄດ້ພາດເລື່ອງລາວດີໆທາງປະຫວັດສາດແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.